ຄືນ ບໍ່ໄດ້ໄປໃສເນາະ. ແລ້ວຕອນເຊົ້ານີ້ເຈົ້າຍ່າງມາບໍ່? ໂດຍ. ເຮົາຍ່າງມາ ເຮົາແວະເກາະໜໍ່ໄມ້ເລີຍ. ເວົ້າງ່າຍໆ ເຈົ້າອອກມາແລ້ວຈະແວະເກາະໜໍ່ໄມ້ເລີຍ. ໂດຍ. ໂອ້ ວ່າຊິມາແກງກໍເລີຍໄປຫາ ຄື ໂດຍ ທັງອັນຫາໜໍ່ໄມ້ທັງຊາວປາບາດດຽວເລີຍບໍ່ເຈົ້າ? ມາແຕ່ຫາໜໍ່ໄມ້. ນ້ອງ ນ້ອງໄປສະປາ. ຈະຕື່ນຈັກໂມງນະ? ພາກັນຕື່ນຈັກໂມງ? ເຮົາ 5 ໂມງ. 5 ໂມງ. ປະໂຕ 5 ໂມງແລ້ວເວົ້າຍັງອັນ ອ້າປາກປ່ອງໆຢູ່ຊີ້ ຍັງວັນຍັງຕອມ ເຮົາບໍ່ໄດ້ດຳ ເຮົານີ້ແຫຼະ ຂຶ້ນໄປ ນັ້ນແຫຼະ ມ່ວນນັ້ນນີ້ ບໍ່ແມ່ນຄົນຂາ ບໍ່ຍາວເປັນຄົນດຳໄດ໋ພີ່ນ້ອງເອີຍເນາະ. ເອີ້ນວ່າຄົນຜິວດີສີບໍ່ຕົກພີ່ນ້ອງເອີຍ ເນາະ ຕະຫຼອດການເດ້. ຖ້າວ່າມີຜູ້ໃຫຍ່ຢາກເຮັດເຮືອນໃຫ້ທາງນ້ອງຟ້າເນາະ ແຕ່ນ້ອງຟ້ານີ້ຍັງບໍ່ມີທີ່ ເຮືອນກໍບໍ່ມີເນາະ. ຖ້າສາມີເພິ່ນຊິເຮັດ ເຮັດໃຫ້ດີກໍແມ່ນມ້າງຕົວເຮືອນເກົ່າທີ່ບໍ່ຍາວຂຶ້ນໄປຖ່າຍເຮັດກິນມື້ນັ້ນແມ່ນບໍ່? ໂດຍ. ແລ້ວເຮັດຂຶ້ນມາໃໝ່ ແຕ່ວ່າມັນກໍແຄບເນາະ ດິນທີ່ນ້ອງເພິ່ນຢູ່ມັນກໍແຄບເດ້ ຖ້າເຮືອນເກົ່າເຈົ້າເນາະ ກໍຄັບແຄບ. ແຕ່ວ່າຖ້າຄືນ້ອງງານີ້ແມ່ນຕໍ່ເຕີມເນາະ. ໂດຍ. ຕໍ່ເຕີມພີ່ນ້ອງເອີຍເນາະ. ແລ້ວລົດລາງນ້ອງເພິ່ນກໍບໍ່ມີພີ່ນ້ອງ. ໃນເຮືອນໃນຊານມີບໍ່ ຫຼືວ່າບໍ່ມີເລີຍ? ບໍ່ມີເລີຍ. ມີແຕ່ລົດໄຖ. ເຄີຍມີບໍ່ ຫຼືວ່າບໍ່ເຄີຍມີເລີຍລົດຈັກ? ເຄີຍແຕ່ ແຕ່ລຸ້ນພໍ່ເຖົ້າແມ່ເຖົ້າ ແຕ່ລຸ້ນພໍ່ເຖົ້າແມ່ເຖົ້າ. ມັນໄປໃສບັດ ມັນຮ້າງ? ໂດຍ. ມັນຕາຍ. ພໍເປັນໂຮງແລ້ວກໍບໍ່ມີໄປຂັດ ມັນກໍຕາຍ. ຖ້າວ່າມີເພິ່ນຊື້ໃຫ້ດີນີ້ ຈຸມເຈົ້າຂີ່ນຳກັນກໍໄດ້ເນາະ. ໂດຍ. ສອງຄົນຈຸມເຈົ້າ. ໃສ່ນະ ໃສ່ໝວກນີ້ເດີ ຢ້ານດຳເດ້. ໃສ່ນ້ອງກໍໄດ້ ເດ້ ບັກສະລຶງບ້ານນີ້ ອັນນີ້ເລີ່ມຂີ້ດື້ ໄປ ອ່ະ ພີ່ນ້ອງ ຕໍ່ກັນ EP 2 ຫຼັງຈາກກິນເຂົ້າແລ້ວລົງແຂ້ງລົງຂາເນາະ ມາຕ້າມາແລ້ວພຸ້ນ ພີ່ນ້ອງເນາະ. ເກັບມາ ໂອ້ ພໍດີຊິເອົາມ່ວງສຸກໄປກິນກ່ອນ. ໂອ້ ຕົ້ມໃສ່ໄກ່ເດ້ເນາະ ຂາໃບມະຂາມນີ້ ຄັກກະດີ ຫຼາຍເນາະ ໃບມະຂາມອ່ອນ ອຶ່ງເບິດແລ້ວເອີຍ. ໂອ້ ຕົ້ນໃຫຍ່ອີກ ມ່ວງກະຊໍນີ້. ນ້ອງໆເພິ່ນມາເກັບໝາກມ່ວງ ພີ່ນ້ອງເອີຍເນາະ. ໂອ້ ເດ້ ອ້າຍ ຜັກຂະ. ຮະ? ກົກຜັກຂະ. ແມ່ນຫຍັງນະ? ກົກຜັກຂະ. ກົກຜັກຂະ. ໂອ້ ມັນແດດແທ້ ມັນແດດ ແດດ ແຕ່ວ່າບໍ່ໄດ້ຢ້ານຫຍັງ ຢ້ານໂທລະສັບ ຢ້ານນ້ອງເມື່ອຍ ບໍ່ ຄົນເມື່ອຍກໍບໍ່ ຍັງອີກແບບໜຶ່ງ ໂທລະສັບມັນອອກແດດບໍ່ໄດ້ ມັນຖ່າຍຄລິບບໍ່ໄດ້ ເຈົ້າກໍຊິຮູ້ຢູ່. ໂດຍ. ເວລາເຮົາຖ່າຍຄລິບແຕ່ ເພິ່ນວ່າອັນຫຍັງເອີຍ ອຸນຫະພູມມັນຂຶ້ນສູງ ມັນຖ່າຍຄລິບບໍ່ໄດ້ ເປັນວ່າມັນຕັດເນາະ. ໃຊ່ ງາ ຄືບໍ່ຕູນວ່າອັນລະລຶກເອົາກິນນີ້ນະ ເດ້ ງາໃດ ເອົາງາໂຕນະ. ໂອ້ ມັນສູງໂພດອ່ະນະ ເບິກ ອັນນີ້ ມັນສູງໂພດ. ຫຍັງນະ ງົງຕົກບໍ່? ຫຍັບເດີລະວ່າ ຢ່າພາ ແລ້ວເພິ່ນໜຶ່ງ ລະວ່າຊິເຮັດນີ້ເບິ່ງ ເບິ່ງລະວ່າຊິເຮັດນີ້ ຈະຫຍັບເດີ ບໍ່ ມັນບໍ່ເຖິງດອກ ສູງໂພດອັນນີ້. ມັນເປັນອັນນັ້ນແລ້ວມັນຈັ່ງເຫຼືອແຕ່ຫາຍ. ບໍ່ໄດ້ ມັນເຊື່ອງໝາກເດ້ເຖົ້າເອີຍ ເຈົ້າເບິ່ງໂລດນີ້. ໄປ ເອົ້າ ບໍ່ໄດ້ ມັນສູງ. ມັນສູງໂພດເນາະ. ເຮີ້ຍ ໃຜມີຄົນຂຶ້ນຊັ້ນແລ້ວບໍ່? ມານາງນ້ອຍ. ຫື? ມີຄົນຂຶ້ນຊັ້ນແລ້ວບໍ່? ຂຶ້ນບໍ່ໄດ້. ລອຍ. ບໍ່ໄດ້ກິນເນາະ ເຂົາບໍ່ຂຶ້ນນະ. ໝົດ ເບິດບາດ ເປັນໝາກ ຫຼາຍເຕີບ. ອັນນີ້ມັນເປັນໝາກ ເປັນໝາກສຸກ. ໂອ້ ຈະເກັບກິນຢູ່ບໍ່? ເລີຍ. ເກັບກິນຢູ່ ມາບອກກັນເນາະ. ໂອ້ ໝາກສຸກພໍໄດ້ກິນຢູ່ພີ່ນ້ອງເອີຍ ຊ່ວງນີ້ເນາະ ໜ້າໝາກມ່ວງເນາະ. ແລ້ວມື້ເຊົ້ານີ້ເຮົາຢາກຊື້ໝາກມ່ວງເນາະເຮີ້ຍ ບໍ່ຕ້ອງຊື້ບາດນີ້ພີ່ນ້ອງເອີຍເນາະ. ອັນໜໍ່ໄມ້ໜໍ່ມັນທາງນີ້ກໍມີຢູ່ບໍ່ລະ? ມີ ວັນນີ້ເຂົ້າໄປຫາໄດ້ນີ້. ອັນນີ້ບໍ່ ເຈົ້າເຂົ້າໄປຫາວານນີ້? ໂດຍ. ຫາແລ້ວກໍຂຶ້ນຮອດນີ້ກໍມາ. ໃສ ເຈົ້າໄປຫາໃສເຂົ້ານີ້? ລົງໃນຫັ້ນແລ້ວກໍມາຮອດຫັ້ນ. ໂອ້ ສະແດງວ່າພໍໄດ້ກິນຢູ່ໜໍ່ໄມ້ເນາະ. ໂດຍ. ຖືວ່າປ່າໜໍ່ໄມ້ໜໍ່ມັນ ພີ່ນ້ອງກັນເນາະ ພໍໄດ້ກິນ. ສະແດງວ່າຂ້າມໄປນີ້ມັນເປັນທາງໃຫຍ່ແລ້ວບໍ່ນີ້? ໂດຍ ເດ ເຂົ້າໄປທາງໜູ ຂ້າມທາງມາ ຂ້າມໄປ ໄປທາງໃຫຍ່ເລີຍ. ເພາະວ່າໄດ້ຍິນສຽງລົດເພິ່ນວຶ່ນຢູ່ພີ່ນ້ອງເນາະ. ທີ່ຈິງມັນບໍ່ໄດ້ໄກກັບທາງໃຫຍ່ເດ້ພີ່ນ້ອງ ແຕ່ວ່າມັນມານີ້ຊື່ໆເນາະ ມັນອ້ອມມາຊື່ເນາະ. ເອົາ ພີ່ນ້ອງເອີຍ ໜໍ່ໄມ້ໜໍ່ມັນກໍພໍໄດ້ກິນຢູ່ ສຳລັບເຂດໜອງພ້າໜອງງາ ພີ່ນ້ອງເນາະ. ຖືວ່າເປັນຮອບທີສາມເນາະ. ສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຄືເກົ່າ ພີ່ນ້ອງເອີຍເນາະ ເຂົ້າມາຫານ້ອງໆເພິ່ນ ຍັງບໍ່ທັນມີຂ່າວດີຂ່າວຫຍັງເລີຍ ພີ່ນ້ອງເອີຍເນາະ. ກະຊິວ່າຈັ່ງໃດພີ່ນ້ອງ ຜູ້ໃຫຍ່ຍັງມອງບໍ່ເຫັນບໍ່ ຫຼືວ່າແນວໃດເນາະ ພີ່ນ້ອງເອີຍ. ກະຈັ່ງໃດອົດເອົາ ບໍ່ມີຫຍັງກະລະບ່າວມາຖ່າຍຄລິບມາແລ່ນໃສ່ກັນເນາະ. ໂດຍ. ເຮັດກິນເຂົ້າກິນນ້ຳກັນຄືເກົ່າ ກໍບໍ່ວ່າກັນພີ່ນ້ອງເອີຍ. ຕ້ອງເຂົ້າໃຈວ່າ ອັນນັ້ນກໍຄືຈັກຊິວ່າລະບ່າວຊິອະທິບາຍໃຫ້ຟັງ ຄືມັນແລ້ວແຕ່ບຸນໃຜບຸນມັນ ແລ້ວແຕ່ບຸນໃຜບຸນມັນວ່າຊິໄດ້ຫຼືບໍ່ໄດ້ເນາະ. ໂດຍ. ກໍອາດຈະໄດ້ ແຕ່ກໍອາດຊິບໍ່ໄດ້ຫຼາຍຄືເຂດອື່ນກໍມີ. ໂດຍ. ຫຼືອາດຈະບໍ່ໄດ້ເລີຍກໍມີ ເຮົາກໍບໍ່ຮູ້. ອັນນີ້ມັນເປັນເງິນຂອງເພິ່ນເນາະ. ອັນທາງອີ່ຫຼ້າພໍຮູ້ຢູ່ບໍ່? ກໍເຈົ້າໜ້າຊິພໍເບິ່ງຄລິບຢູ່ບໍ່ ຫຼືວ່າແນວໃດ? ເບິ່ງຢູ່. ຕ້ອງອະທິບາຍວ່າ ໃນການໄປຖ່າຍຄລິບຖ່າຍທຳນີ້ ມັນຈະບໍ່ໄດ້ທຸກເຂດ ຄືລະບ່າວໄປນີ້ ບາງເຂດກໍໄດ້ ບາງເຂດກໍບໍ່ໄດ້ ຫຼືຄືເຂດ ກໍລະນີເຂດເຈົ້ານີ້ ອາດຈະຍັງບໍ່ທັນໄດ້ບໍ່ ຫຼືວ່າຜູ້ໃຫຍ່ເພິ່ນກຳລັງເບິ່ງຢູ່ບໍ່ ຈັ່ງໃດ ເຮົາກໍບໍ່ຮູ້ໂຕນີ້. ເຮົາກໍອົດທົນແດ່ລະ ສິ່ງທີ່ເຈົ້າເຄີຍຂະຫຍັນແນວໃດ ເຈົ້າກໍເຮັດຄືເກົ່າຫັ້ນແຫຼະເນາະ. ຄືນ້ອງເພິ່ນກະໄປຫາປາ ສະປາມື້ເຊົ້ານີ້ບໍ່? ສະປາ ກະຢູ່ໃສ? ຢູ່ຮ່ອງ. ມັນເປັນຮ່ອງບໍ່? ໂດຍ ຮ່ອງນ້ອຍໆ. ເຈົ້າຄືຮູ້ວ່າມີປາ? ບໍ່ຮູ້ແຫຼະ ກໍໄປເບິ່ງ. ສະໄປຊື່ໆເນາະ. ໂດຍ. ສະສ່ຽງດວງໄປຊື່ໆບໍ່? ໂດຍ. ກໍຖືວ່າໄດ້ຢູ່ໄດ້ກິນຂອງກິນທຳມະຊາດເນາະ ພີ່ນ້ອງ. ມີກໍເອົາ ບໍ່ມີແລ້ວກໍຢ່າ. ມີກໍເອົາ ບໍ່ມີແລ້ວກໍຢ່າເນາະ. ໂດຍ. ກະຫາກິນເນາະ ເຮົາກໍບໍ່ຮູ້ວ່າມັນຊິໄດ້ຫຼືບໍ່ໄດ້ເນາະ. ໂດຍ. ໄປຕາມໂຊກນະພີ່ນ້ອງເນາະ ຕາມໂຊກຊະຕາ ໄດ້ກໍກິນ ບໍ່ໄດ້ກໍຢ່າເນາະ. ທີມງານເຮົາເຂົ້າມາແຕ່ລະຄົນນີ້ ຍັງບໍ່ໄດ້ມີຫຍັງບໍ່? ທັນໄດ້ມີຫຍັງເນາະ ທັງບໍ່ດີບໍ່ຫຍັງກໍທັນໄດ້ມີຫຍັງບໍ່ດຸ ຍັງບໍ່ທັນມີຫຍັງນະພີ່ນ້ອງເອີຍເນາະ. ທາງບ່າວຍາວກໍສະໝ້ອຍຢູ່ພີ່ນ້ອງ ຈັກເປັນຈັ່ງໃດເນາະ ກະໃຈເຢັນໆຫັ້ນແຫຼະເນາະ ຄືລາວເວົ້າຫັ້ນແຫຼະ ໃຈເຢັນໆກ່ອນເນາະ ກໍຄ່ອຍຖ່າຍທຳໄປ. ຄືພວກເຮົາມານີ້ກະຖ່າຍຄລິບນ້ອງເພິ່ນນີ້ກະ ຖາມວ່າຍອດວິວຂຶ້ນບໍ່ພີ່ນ້ອງເອີຍ ກໍບໍ່ປານໃດເດ້ເນາະ ແຕ່ວ່າຄອມເມັນກໍມີດີຢູ່ພີ່ນ້ອງ ຄອມເມັນກໍເພິ່ນ FC ຄອມເມັນເຂົ້າມາກໍຖືວ່າເປັນແນວທາງແນະນຳທີ່ດີວ່າ ຢາກໃຫ້ຜູ້ໃຫຍ່ຊ່ອຍນ້ອງໆເພິ່ນແດ່ເນາະ ຄົນລະເທົ່າໃດກໍວ່າກັນໄປຫັ້ນນະພີ່ນ້ອງ ຫຼືວ່ານ້ຳໃຈ ຊື້ກັບເຂົ້າກັບນ້ຳແນວກິນແຊບໆໃຫ້ນ້ອງເພິ່ນກິນກໍຍັງດີຫັ້ນນະພີ່ນ້ອງເນາະ. ກະເມື່ອຍແດ່ເດ້ ທຳຄລິບເນາະ ເມື່ອຍບໍ່? ກະເມື່ອຍ ເມື່ອຍຢູ່. ບໍ່ເມື່ອຍປານໃດ ຍອມຮັບວ່າເມື່ອຍເນາະ. ກໍເຂົ້າໃຈຢູ່ໃນການທຳຄລິບແຕ່ລະ ເພາະວ່າທີມງານລາວບ່າວນີ້ກໍຄ່ອນຂ້າງຈະຫຼາຍຄົນຢູ່. ໂດຍ. ອັນນີ້ນີ້ຖືວ່າມາບໍ່ທັນໄດ້ເບິດເດ້ ຖ້າມາເບິດນີ້ຫຼາຍກວ່ານີ້ ເຈົ້າພໍຊິຮູ້ຢູ່ບໍ່ວ່າທີມງານລາວບ່າວຫຼາຍຄົນ? ບໍ່. ຮູ້ເທົ່ານີ້ເນາະ ທີ່ຍັງບໍ່ໄດ້ມານີ້ກໍຍັງເຈັດແປດເກົ້າຄົນພຸ້ນໃດ໋ ທັນໄດ້ມານີ້ ຈານລາວ ບ່າວບຸນສາລະວັນ ບ່າວຈັນ ບ່າວບຸນ ບ່າວຊຽງ ບ່າວຕຽງ ຍັງຫຼາຍເດ້ ທັງທ້າວບຸນບ້ານນາກໍທັນໄດ້ມາ ພີ່ນ້ອງເນາະ ແຕ່ກໍອົດເອົາຫັ້ນແຫຼະເນາະ. ແຕ່ລະມື້ແຕ່ລະບ່າວບໍ່ທັນມານີ້ ຊຸມເຈົ້າພາກັນເຮັດຫຍັງ? ກະເຮັດເປັນທຳມະດາ. ເຝົ້າຕະກ້າທຳມະດາເນາະ. ກະຫາກິນທຳມະດາ. ຫາກິນເຂົ້າກິນນ້ຳແລ້ວກໍເຝົ້າຕະກ້າເນາະ. ໂດຍ. ແຄ່ນັ້ນແຫຼະພີ່ນ້ອງເອີຍເນາະ. ກໍເຮັດໄປຫັ້ນແຫຼະເນາະ ສິ່ງທີ່ເຮົາເຄີຍເຮັດ ເຮົາກໍເຮັດຄືເກົ່າເນາະ. ໝໍນີ້ນີ້ໄປສະປາ ໝໍນີ້ໄປໃສມື້ເຊົ້າ? ຢູ່ເຮືອນ ບໍ່ໄດ້ໄປໃສເນາະ. ແລ້ວຕອນເຊົ້ານີ້ເຈົ້າຍ່າງມາບໍ່? ໂດຍ. ເຮົາຍ່າງມາ ເຮົາເລີຍແວະກອກໜໍ່ໄມ້ເລີຍ. ເວົ້າງ່າຍໆ ຈະອອກມາແລ້ວຈະແວະກອກໜໍ່ໄມ້ເລີຍ. ໂດຍ. ໂອ້ ວ່າຊິມາແກງກໍເລີຍໄປຫາ. ຄື ໂດຍ. ທັງອັນຫາໜໍ່ໄມ້ທັງສະປາບາດດຽວເລີຍບໍ່ເຈົ້າ? ມາແຕ່ຫາໜໍ່ໄມ້. ນ້ອງ ນ້ອງໄປສະປາ. ຈະຕື່ນຈັກໂມງນະ? ພາກັນຕື່ນຈັກໂມງ? ເຮົາ 5 ໂມງ. 5 ໂມງ. ປາດໂທ້ 5 ໂມງລະເວົ້າຍັງອັນອ້າປາກປ່ອງຢູ່ຈັ່ງຊີ້ ແມງວັນຍັງຕອມໂພຢູ່ເດ້ພີ່ນ້ອງ. ຕື່ນສວຍພີ່ນ້ອງເອີຍເນາະ ຕື່ນສວຍ ຍອມຮັບວ່າບໍ່ຍາວຕື່ນສວຍ. ສວຍກໍບໍ່ສວຍປານໃດ ຢູ່ລາວໆ 10 ໂມງ 11 ໂມງ ສວຍບໍ່? ກະສວຍ. ສວຍໂພດ. ນ້ອງໄດ້ຫຼາຍຢ່າງເນາະ. ເຈົ້າຈົນເຮັດວຽກ ແລ້ວບໍ່ເລີຍ. ຈະເຮັດວຽກຫຼາຍອັນຫຼາຍຢ່າງເລີຍເນາະ ໄປຫາໜໍ່ໄມ້ກໍຈົນມາ ພີ່ນ້ອງເອີຍເນາະ. ກະຕາມບ້ານນອກມັນນະ. ວ່າຊິແກງແຕ່ດົນແລ້ວ ບໍ່ມີກາໄຟ ຊິດັງໄຟ. ແລ້ວໄປໄດ້ມາໃສ? ແລ້ວອ້າຍໄປເອົາຂອງເຂົາ. ຖ້າມີອັນນັ້ນໄດ້ກິນ. ວ່າແກງນີ້ໄດ້ນັດກັນໄວ້ ຊິແກງປະກັນ. ຄືວ່າຊິຕົ້ມເວັນຊື່ໆ. ຄືວ່າເອື້ອຍເຈົ້າສົ່ງມາຫາຢູ່. ໂດຍ. ເອື້ອຍຖາມວ່າໄດ້ບໍ່ໜໍ່ໄມ້ຫັ້ນນະ. ເພິ່ນບໍ່ໄດ້ຖາມວ່າຊິມາຕິ? ຄິດວ່າເອື້ອຍຊິບໍ່ມາພຸ້ນວ່າ. ມື້ເຊົ້ານີ້ຄະແນນໄດ້ດົງສ່ຳແຂນນີ້ ກໍເລີຍໄດ້ຫຼາຍ. ໄດ້ໜໍ່ສ່ຳແຂນ. ສະແດງວ່າບໍ່ໄດ້ມີໃຜມາທັນບໍ່ ຊ່ວງຕອນຈະມານະ? ຍັງບໍ່ມີໃຜ. ຍັງບໍ່ທັນມີໃຜມາ ພີ່ນ້ອງເນາະ. ມາກະມາປະມານ ບໍ່ຕູນມາກະ 10 ໂມງ 9 ໂມງລະ. ໂດຍ. ເພາະວ່າມັນໄກເດ້ ເປັນຫຍັງທາງລາວບ່າວແຕ່ລະຄົນຄືມາບໍ່ທັນ ຊ່ວງຈະຫາຢູ່ຫາກິນ ເພາະວ່າເພື່ອລາວບ່າວຊິມາຮອດອັນເຊໂນ. ຈັກຫຼືວ່າເຊໂນ? ຮູ້ຈັກ. ຈັກຢູ່ເນາະ. ເຄີຍໄປຢູ່ບໍ່? ເຄີຍ. ເຄີຍນັ້ນເນາະ ເພາະວ່າເພື່ອຊິມາຮອດເຊໂນນີ້ມັນກໍໄກເຕີບໄດ໋ເນາະ 60 70 ຫຼັກພຸ້ນໄປຈັກມານີ້. 40 40 ປາຍ. ບ້າ. ຄັນມາຮອດນີ້ກໍປະມານ 50 ກວ່າໄດ໋ເຮີ. ເພາະວ່າຂ້ອຍຂີ່ອອກໄປ ຂ້ອຍເຫັນວ່າ 40 ປາຍຫຼັກ ຮອດເຊໂນ. ແມ່ນບໍ່? ແຕ່ວ່າເຮົາເຫັນງົວຫັ້ນເດ້. 40 ປາຍຫຼັກ. ຫຶ? ມັນເຮົາເຫັນງົວຫັ້ນເດ້. ປູ້ ທາງເມືອງໄກໆ 50 60 ຫຼັກພຸ້ນໃດ໋ເອີຍ. ສະເພາະດົງເຫັນ ສະເພາະມາເຊໂນດົງເຫັນນີ້ 40 ກໍຍັງ 40 ແລ້ວ ມາເຂົ້າມາພີ້ອີກເດ້ ສະບາຍ ໄກເຕີບຢູ່ໃດ໋. ໄກຢູ່ ໄກຢູ່ໃດ໋. ຄຳຕື່ນເຊົ້າໄດ້ກໍຢາກຕື່ນແຕ່ເຊົ້າພີ່ນ້ອງ ຢາກເດີນທາງຕອນເຊົ້າ ແຕ່ວ່າເຈົ້າຂອງມາຕື່ນບໍ່ທັນ. ຕື່ນເຊົ້າແລ້ວເປັນເມື່ອຍ. ຕື່ນແຕ່ເຊົ້າໃຄແນ່ ອາໄສວ່າເຮົາມາແຕ່ເຊົ້າແລ້ວເຮົາບໍ່ຮ້ອນແດດ. ຊຸມເຈົ້າຕ້ອງຫາໝວກໃສ່ນຳເວລາໄປຫັ້ນໄປນີ້ ຈັ່ງ ມີບໍ່ລະໝວກ? ບໍ່ມີເນາະ. ນີ້ຊື້ໝວກໄວ້ຂ້ອຍ. ສົບບໍ່ໄດ້ດອກ ສົບແລ້ວຫັນໃຈຍາກ. ຕ້ອງໃສ່ໝວກຕົວນັ້ນ. ກຸບກໍໄດ້. ເປັນກຸບເປັນຫຍັງກໍໄດ້. ກຸບມັນຍາກ ເຂົາກໍໄປ ເຂົາກໍ ບໍ່ແລ້ວ ບັດເຮົາຍ່າງໄປຕາມຊີ້ແຫຼະນີ້ ເວລາອັນ ແບບໄປຕາມແດດ. ແມ່ນ ແດດມັນຮ້ອນ. ຕັ້ງແຕ່ໜ້ານ້ອງກໍຍັງບໍ່ໄດ້ດຳ. ໂອ້ຍ ບໍ່ເຫິງ ຈະເຊື່ອໂລດ ບໍ່ມີໃຜທົນໄດ້ດອກ. ແຕ່ກີ້ນ້ອງນ້ອຍກໍຄືກັນ ນ້ອງນ້ອຍນະ ພໍລາວມາເຮັດ ຊຸມເຮົາເຂົ້າມາຢ້ຽມມາຢາມ ແລ້ວບັດນີ້ມັນ ເວລາເຮົາທຳຄລິບແລ້ວເຮົາຕາກແດດ ມັນເຮັດໃຫ້ໜ້າເຮົາໄໝ້ເນາະ. ແຕ່ວ່າເຈົ້າໄດ້ຕາກແດດຢູ່ບໍ່? ຕາກຢູ່ຄູ່ມື້. ຕາກຕະຫຼອດ. ບໍ່ໄດ້ຖ່າຍເລີຍ. ກໍສະແດງວ່າສີຜິວເຈົ້າຮັບແດດໄດ້ດີຊະເນາະ. ເຈົ້າກໍເບິ່ງຜູ້ຊາຍນີ້ເນາະ. ຄົນຂາວ. ນ້ອງຂາວ ຜູ້ນີ້ບັດ ສ່ຳກັນກັບລາວບ່າວເນາະ ເຮົາບໍ່ໄດ້ດຳເນາະນ້ອງເນາະ ເຮົາສ່ຳນີ້ເນາະ. ແຕ່ວ່າເຈົ້າໄດ້ຂາວກວ່າລາວບ່າວພຸ້ນນະ. ໂອ້ ເຈົ້ານະບໍ່ໄປກວ່າ ເຮົາບໍ່ໄດ້ດຳ ເຮົານີ້ແຫຼະ ເອີ້ນວ່າ ຂາວແລ້ວ. ນັ້ນແຫຼະ ມ່ວນນັ້ນນີ້. ບໍ່ແມ່ນຄົນຂາວ ບໍ່ຍາວເປັນຄົນດຳໄດ໋ພີ່ນ້ອງເອີຍເນາະ. ເອີ້ນວ່າຄົນຜິວດີສີບໍ່ຕົກພີ່ນ້ອງເອີຍ ເນາະ ຕະຫຼອດການເດ້. ເຈົ້າຄືກັນນີ້ ສີນ້ຳຕານ ເອີ້ນວ່າສີນ້ຳຕານເນາະ ດຳໆ ດຳກວ່ານີ້ພີ່ນ້ອງເອີຍ. ຜິວສອງສີ. ຜິວສອງສີ ສີນ້ຳຕານກໍມີ. ອໍ ໄປສັກຄຸກ ປະຕູນບໍ່? ຄຸກປາກຳເລີຍ. ມຸ້ຍລັອກກັນນະ ຈອມຍຸດເດ້. ວ່າໃຜກໍອັນ ຄືໃຜກໍອັນນັ້ນ ຕາອັນນັ້ນເດ້ ຕາຕາດີ. ພໍ່ໃຫຍ່ ຈັກຢູ່ບໍ່ພໍ່ໃຫຍ່ແມັກ ຂາຍຫຍັງນະ? ເອົ້າ ພໍ່ໃຫຍ່ຂາຍຫຍັງນີ້? ສົນໃຈບໍ່? ຂາຍຫຍັງ? ພໍ່ໃຫຍ່ຕຸ້ຍໆນີ້ ພໍ່ໃຫຍ່ຕຸ້ຍ ອັນ ລາວມັກມາເຮັດຄລິບຢູ່ເມືອງລາວນີ້ ປະເທດລາວ ຮອດທົ່ວເບິດເລີຍ. ລຸງແມັກລາວໄປທົ່ວເບິດ ໃຕ້ເໜືອ ລ່ອງທົ່ວເບິດ ສະໄຕລ໌ດຽວກັບບໍ່ຕຽງໄປເບິດ ແຕ່ລາວກໍໄປ. ດັງເນາະ ບໍ່ຕຽງ ເຫັນຕະຫຼອດ. ດັງນະ. ບໍ່ຍາວເດ້ຊະ. ບໍ່ປານໃດດອກ. ເຫັນຢູ່ຟີດ ຢູ່ໃນຢູທູບເດ້. ບໍ່ຍາວບໍ່? ໂດຍ. ດັງຢູ່ ແຕ່ກໍບໍ່ປານໃດ ລາວວ່າລອບລົງຫຼາຍແລ້ວເນາະ ບໍ່ຄືແຕ່ກີ້ພີ່ນ້ອງເອີຍ. ຢູທູບກະຮູ້ສຶກວ່າລອບລົງຫຼາຍຢູ່ ບໍ່ຍາວກະເນາະ. ກະມີຢູ່ສອງຢ່າງນະພີ່ນ້ອງ ທີ່ຖ້າພີ່ນ້ອງ ຫຼືວ່າຜູ້ໃຫຍ່ໃຈດີ ພໍຈະຊ່ອຍນ້ອງເພິ່ນໄດ້ເນາະ. ໜຶ່ງຄື ບໍ່ຍາວຢາກໃຫ້ພີ່ນ້ອງນີ້ ຖ້າວ່າຜູ້ໃຫຍ່ເພິ່ນອີ່ຕົນສົງສານນີ້ ຢາກໃຫ້ໄດ້ໂທລະສັບກ່ອນເນາະ. ສອງຄື ຢາກໃຫ້ນ້ອງເພິ່ນມີນ້ຳ ພີ່ນ້ອງເອີຍ ສອງໂຕນີ້. ຖ້າສາມມາກໍແມ່ນໝ່ອງພັກໝ່ອງຊົນ ອັນໝ່ອງຊົນໝ່ອງເຊົາ ໂຕທີ່ ອັນໂຕຖຽງນີ້ພີ່ນ້ອງ. ບູລະນະ. ບູລະນະໃໝ່. ອໍ ໃສ່ຝາໃໝ່ ໃສ່ ອັນຫຍັງ ໄຜ່ຫຍ້າໃໝ່. ຈັກໜ້ອຍໜ້າຝົນມານີ້ຍາກຫັ້ນນະພີ່ນ້ອງ ແຕ່ວ່າຊ່ວງນີ້ຍັງພໍໄດ້ຢູ່ ເພາະຝົນມັນຊິຕົກເດ້ເນາະ. ແຕ່ວ່າສາມກໍຄື ເລື່ອງເຮືອນເລື່ອງຊານນ້ອງເພິ່ນນີ້ກໍຖືວ່າ ມັນເປັນສິດຂອງຊິ້ນໃຫຍ່ເນາະ. ສົມມຸດເນາະ ສົມມຸດວ່າມີຜູ້ໃຫຍ່ເພິ່ນຈະຊື້ເຮັດເຮືອນເຮັດຊານໃຫ້ນີ້ ຊຸມເຈົ້າມີແລ້ວບໍ່ທີ່? ທີ່ຕັ້ງນະ? ທີ່ເຮືອນ. ກະ ເຮັດບໍ່ແລ້ວນະ. ຫຶ? ເຂົາເຮັດເຮືອນຍັງບໍ່ແລ້ວເລີຍ. ເຮືອນໂຕໃດເຮືອນບໍ່ແລ້ວ? ຢູ່ບ້ານນີ້. ມີເຮືອນໂຕບໍ່ແລ້ວບໍ່? ໂດຍ. ອັນເຮືອນໂຕ ເຮົາຍັງບໍ່ໄດ້ໄປ. ບໍ່ ເຮືອນໃກ້ເຮືອນເຮົານະ. ມີບໍ່? ແຕ່ວ່າບໍ່ໄດ້ເຫັນເດ້. ເຈົ້າບໍ່ໄດ້ໄປແມ່ນບໍ່? ຫຼັງສູງໆຫັ້ນເດ. ໄປຢູ່ ໂຕໃຫຍ່ໆບໍ່? ໂດຍ. ລະຂອງໃຜບາດນີ້? ຂອງເຮົາ. ຂອງພໍ່ເຈົ້າ. ໂດຍ. ບາດນີ້ ຖ້າມາເຮັດເຮືອນນີ້ ເວົ້າງ່າຍໆຄື ຍົກຕົວຢ່າງນ້ອງງາເນາະພີ່ນ້ອງ ມີແລ້ວ ມີແຕ່ວ່າຕໍ່ເຕີມອອກຊື່ໆ. ທາງນ້ອງເພິ່ນນີ້ມີໂຄງສ້າງ ຫຼືວ່າຫຍັງແຫຼະ ຕໍ່ເຕີມແລ້ວ ມານີ້ໂອເຄແລ້ວ ໄດ້ແລ້ວຜູ້ນີ້ເນາະ. ຄືລາວກໍຍັງບໍ່ໄດ້ຈີ້ເບິ່ງຈັກເທື່ອເນາະ ເມື່ອມື້ນັ້ນກໍບໍ່ໄດ້ຖາມເດ້. ເວົ້າງ່າຍໆຄືນ້ອງງານີ້ມີຮູບ ມີເຮືອນຊານນີ້ມີເປັນຮູບເປັນຮ່າງແລ້ວ ມີແຕ່ໄປຕໍ່ເຕີມຊີ້ບໍ່ລູກ? ມັນຍັງບໍ່ແລ້ວ. ຄວາມໝາຍກໍຄືແບບວ່າ ພໍ່ນີ້ເຮັດໄວ້ແລ້ວ. ໂອເຄ ໂອເຄ ຮູ້ແລ້ວ. ແລະ ຖ້າເພິ່ນຊ່ອຍກໍແມ່ນຊ່ອຍຕໍ່ເຕີມເນາະ ພີ່ນ້ອງ. ໂດຍ ເຮືອນນ້ອງງາ ຍົກມານີ້ ຫັນມາທາງນ້ອງຟ້າບາດນີ້ ມີແລ້ວບໍ່ເຈົ້າ? ຍັງບໍ່ມີຫຍັງເລີຍ. ດິນເດ້? ດິນກໍບໍ່ມີ. ໂດຍ. ແມ່ເຈົ້ານີ້ເປັນຫຍັງເກາະກັບລາວ? ລືມແລ້ວ. ເປັນນ້າສາວ. ເປັນນ້າສາວ. ໂດຍ. ແລະມູນມັງຊຸມເຈົ້າຢູ່ໃສ? ຍັງບໍ່ໄດ້ປັນ. ບໍ່ໄດ້ປັນ. ມູນມັງຍັງບໍ່ໄດ້ປັນບໍ່? ໂດຍ. ໂອ້ ສົມມຸດວ່າມີຜູ້ໃຫຍ່ຊິເຮັດເຮືອນໃຫ້ເຈົ້ານີ້ ເຈົ້າຊິເຮັດຢູ່ໃສລະ? ລອງຖາມເຂົາເບິ່ງ. ເຮັດແລ້ວກະມ້າງເອົາຕົວເຮືອນຕົວເກົ່ານັ້ນແຫຼະອອກ ເຮັດເຮືອນຢູ່ເນາະ. ສົມມຸດມີຜູ້ໃຫຍ່ເຮັດເຮືອນໃຫ້ນີ້ ມ້າງເຮືອນໂຕເກົ່າ ໂຕເກົ່າທີ່ເຈົ້ານອນທຸກມື້ນີ້? ໂດຍ. ແບບຂອງເຮົາມັນແລ້ວຫັ້ນນະ. ຖ້າຊິມີຜູ້ໃຫຍ່ເພິ່ນຊິເຮັດເຮືອນເຮັດຊານໃຫ້ ກໍແມ່ນເຮັດໝ່ອງເຮືອນເກົ່າຜູ້ນີ້ ເຮືອນລວມນັ້ນ ແລະ ຍົກຕົວຢ່າງ ຄືແຖວໄຮ່ແຖວນາຊີ້ເຮັດໄດ້ບໍ່? ບໍ່ໄດ້ບໍ່? ກະຍັງບໍ່ຮູ້. ຍັງບໍ່ໄດ້ປັນເນາະ. ດິນ ແລະ ດິນຢູ່ເຮືອນນັ້ນມີເທົ່ານັ້ນບໍ່ລະ? ໂດຍ. ອັນນີ້ບໍ່ຍາວ ຖາມສົມມຸດຄ່າວໆໄປຊື່ພີ່ນ້ອງ ຖາມສົມມຸດຄ່າວໆໄປ ຄືຍົກຕົວຢ່າງ ຖ້າວ່າມີຜູ້ໃຫຍ່ຢາກເຮັດເຮືອນໃຫ້ທາງນ້ອງຟ້າເນາະ ແຕ່ນ້ອງຟ້ານີ້ຍັງບໍ່ມີທີ່ ເຮືອນກໍບໍ່ມີເນາະ ຖ້າສາມີເພິ່ນຊິເຮັດໃຫ້ດີກໍແມ່ນມ້າງໂຕເຮືອນເກົ່າທີ່ບໍ່ຍາວຂຶ້ນໄປຖ່າຍເຮັດກິນມື້ນັ້ນແມ່ນບໍ່? ໂດຍ. ແລ້ວເຮັດຂຶ້ນມາໃໝ່ ແຕ່ວ່າມັນກໍແຄບເນາະ ດິນທີ່ນ້ອງເພິ່ນຢູ່ມັນກໍແຄບເດ້ ຖ້າເຮືອນເກົ່າເຈົ້າເນາະ ກໍຄັບແຄບ ແຕ່ວ່າຖ້າຄືນ້ອງງານີ້ແມ່ນຕໍ່ເຕີມເນາະ. ໂດຍ. ຕໍ່ເຕີມພີ່ນ້ອງເອີຍເນາະ. ແລ້ວລົດລາງນ້ອງເພິ່ນກໍບໍ່ມີພີ່ນ້ອງ ໃນເຮືອນໃນຊານມີບໍ່ ຫຼືວ່າບໍ່ມີເລີຍ? ບໍ່ມີເລີຍ. ມີແຕ່ລົດໄຖ. ເຄີຍມີບໍ່ ຫຼືວ່າບໍ່ເຄີຍມີເລີຍລົດຈັກ? ເຄີຍແຕ່ ແຕ່ລຸ້ນພໍ່ເຖົ້າແມ່ເຖົ້າ ແຕ່ລຸ້ນພໍ່ເຖົ້າແມ່ເຖົ້າ. ມັນໄປໃສບັດ ມັນຮ້າງ? ໂດຍ. ມັນຕາຍ ພໍເປັນໂຮງແລ້ວກໍບໍ່ມີໄປຂັນ ມັນກໍຕາຍ. ຖ້າວ່າມີເພິ່ນຊື້ໃຫ້ດີນີ້ ຈຸມເຈົ້າຂີ່ນຳກັນກໍໄດ້ເນາະ. ໂດຍ. ສອງຄົນຈຸມເຈົ້ານີ້ເນາະ. ນີ້ຍັງຂັບບໍ່ເປັນ. ໃຜຂັບບໍ່ເປັນ? ໝໍງານີ້ບໍ່? ໂດຍ. ເອົ້າ ໝໍງາບໍ່ຂັບລົດບໍ່ເປັນບໍ່? ໂອ້ ໂອ້ຍ ສອນເອົາດອກ. ບໍ່ຍາກດອກ ມັນມີ ມັນເປັນຫຍັງມັນເນາະ. ນີ້ລົດລະບ່າວຢູ່ນີ້ແຫຼະ ຄັນໃດນີ້ ເລືອກຂັບເອົາໂລດ ຢາກຂັບຄັນໃດກໍ ຄັນຢາກຮຽນນີ້ນະ ຮຽນຕາມໄຮ່ນານີ້ກໍໄດ້ນີ້ ບໍ່ຍາກເນາະ. ຮຽນປີນເອົາກັນນະ. ຮຽນປີນຄັນນາບໍ່? ຮຽນນາແລ້ວຊິປີນ. ບໍ່ເປັນຫຍັງດອກ ຮຽນເດ້ເນາະ ຄ່ອຍໆເນາະ. ແຕ່ຜູ້ຟ້ານະຂີ່ເປັນແລ້ວເນາະ ໄລ່ແລ້ວ. ແຕ່ເຄີຍມີຢູ່ບໍ່ ໄປໄລ່ລົດມາແຕ່ໃສ? ບໍ່ເຄີຍມີ. ແລ້ວຄືຂີ່ລົດເປັນຊະ? ແບບໝູ່ໃຫ້ຂັບໄປ. ຂີ້ດື້ຂອງໝູ່ແລ້ວເນາະ ດື້ຈັບຂອງໝູ່ແລ້ວພີ່ນ້ອງ. ໝູ່ໃຫ້ຂັບພາໄປດົງຫີນ. ເອົາ ຍົກຕົວຢ່າງກະພີ່ນ້ອງເອີຍເນາະ ຍົກຕົວຢ່າງກະ ຄືນ້ອງລ້ຽງກັບນ້ອງແຕງຈິງຊະ ພີ່ນ້ອງເອີຍເນາະ ທີ່ຖ້າວ່າພີ່ນ້ອງຢາກຊື້ລົດຊື້ລາງໃຫ້ນ້ອງເພິ່ນກະເນາະ ຊື້ໃຫ້ເພິ່ນຂີ່ນຳກັນກໍໄດ້ເນາະ ໃຫ້ແບບຊື້ໃຫ້ເປັນຊື່ສອງຄົນກໍໄດ້ພີ່ນ້ອງເນາະ ຫຼືວ່າໃຫ້ສິດທິລົດຄັນນີ້ນີ້ເປັນສອງຄົນນີ້ນະພີ່ນ້ອງ ຄືສະໄຕລ໌ດຽວກັບນ້ອງລ້ຽງກັບນ້ອງໃຈດີເນາະ. ແຕ່ວ່າເຮົາ ອັນນີ້ບໍ່ຍາວເວົ້າໄປກ່ອນຊື່ໆ ພີ່ນ້ອງ ແຕ່ວ່າຍັງບໍ່ທັນຮອດພຸ້ນດອກ ແຕ່ວ່າຖ້າເປັນໄປໄດ້ໃນຕອນນີ້ນະ ບໍ່ຍາວຢາກໃຫ້ນ້ອງເພິ່ນມີໂທລະສັບກ່ອນ ກັບຈໍນ້ຳ ຖ່າຍບໍ່? ບໍ່ໄດ້ມີເດ້ເຮີ້ຍ ແຖວນີ້ ພຸ້ນແລ້ວ ພຸ້ນ ປ່າພຸ້ນແລ້ວ. ໝ່ອງໃດເຈົ້າເຄີຍເອົາອອກ? ບໍ່ໄດ້ເອົາອອກບໍ່ເທື່ອ ແລ້ວ ອັນໃດກໍເຂົ້າ ເຂົ້າ ບໍ່ໄດ້ມີພາສາບໍ່? ໂອເຄ ກໍປ່າພຸ້ນແຫຼະເຮີ້ຍ ນຳຫ້ວຍນຳຮ່ອງ ບໍ່ມີຄົນດອກ. ບໍ່ຍາກດອກ. ນີ້ແຫຼະ ຜູ້ຍິງມານຳນະມັນຍາກ ພີ່ນ້ອງເນາະ. ໄອ້ດີ ບໍ່ມີດອກຫ້ອງນ້ຳແຖວນີ້ເນາະ. ໂດຍ. ມັນຢູ່ໄຮ່ນາ ໄຮ່ນາຕາກ້າຍາກແຫຼະເນາະ ມີແຕ່ປ່າ. ເພິ່ນຍ່ຽວບໍ່? ຂີ້ເລີຍ ຕາຍ ຂອງໜັກເລີຍ. ຫາຍໂລດ ອົດເອົາ. ມັນຍາກພີ່ນ້ອງເນາະ ຜູ້ຍິງ ບໍ່ຄືຜູ້ຊາຍເຮົາເດ້ເນາະ ຜູ້ຊາຍເຮົານີ້ໃສ່ກໍໄດ້. ເອົາ ຊຸມເຈົ້າ ເວລາຊຸມເຈົ້າປວດເດ້ ກະ ເທົ່ານີ້ເນາະ. ໂດຍ. ຂຸດຂຸມ. ໂດຍ. ຖ້າບໍ່ທັນກໍບໍ່ຂຸດ. ຊິບໍ່ເປັນຫຍັງ ຖ້າເຮົາດຶງແຫຼະເນາະ ມັນກໍບໍ່ມີດອກ. ມັນມາຈາກອີກ ບໍ່ມີເລີຍ ຍາກແຫຼະ. ລອນພຸ້ນຄົນຫຼາຍ ແຕ່ຜູ້ຄົນຫຼາຍ ເຂົ້າມາຫາໜໍ່ໄມ້ ບໍ່ມີດອກຄົນນີ້ນະ ດີ ເດ້ເຂົ້າລາງວັນ. ໂອ້ໂຫ ຕອນເຂົາອາຍມັນເຂົ້າ ຈະໄດ້ເຫັນບໍ່ຍາວຫາສະຖານທີ່ ຂຸດຂີ້ຢູ່ ມາມື້ໃດກໍເປັນພາລະ ຄອຍດຶງອັນນີ້ຕະຫຼອດ ເນາະ. ໃຜຊິອົດຫູລົມທົ່ມຫູນ້ຳໄດ້. ໂອ້ຍ ບໍ່ໄດ້ກໍເນາະ ຖິ້ມໄວ້ເຮືອນພຸ້ນ. ເຊົາແລ້ວ. ເຊົາແລ້ວບໍ່? ອຸກໃຈເລີຍພີ່ນ້ອງ ລູກເມຍມານຳຊີ້ແຫຼະ. ມື້ນັ້ນກໍແລ່ນໄປຫ້ອງນ້ຳເດ້ ຈົນລົດຈົນແລ່ນລົດ 800,000 ພຸ້ນພີ່ນ້ອງເນາະ. ປວດຂາບໍ່? ນັ່ງຂັດສະໝາດຄືລາວບ່າວກໍໄດ້ ເປັນຫຍັງ ປວດຂາກໍເບິ່ງຄົນ ນ້ອງງານີ້ເປັນເສົາຫຼັກຂອງເຮືອນເນາະ. ໂດຍ. ຄົນດຸບໍ່ດຸນີ້ພີ່ນ້ອງເອີຍ ເບິ່ງນີ້ ເບິ່ງຈາກອັນນີ້ໂລດນີ້ ເບິ່ງຈາກເລັບໂລດນີ້ເນາະ. ເພາະວ່າເລັບມືຊິລຳນີ້ ເບິ່ງນ້ອງນະ. ເຮົາຈົ່ງໄວ້. ໂອ້. ແກະ. ເຮົາກໍຈົ່ງໄວ້ ເຮົາໄປຈົ່ງກະປູ ອະນາໄມ. ເກີດມາໄດ້ກໍແກະມັນ. ແກະຕອນ ເລັບມືຈະດຳພີ່ນ້ອງເອີຍ ຖ້າຄົນດຸຄົນນຳມັນຂີ້ຄ້ານນະ. ນີ້ເຈົ້າເບິ່ງຈາກລາວວ່າໂລດນີ້ ຄົນດຸນີ້ ມັນຊິມີຂີ້ເລັບຢູ່ໃນນີ້ເນາະ. ບໍ່ ເຖິງເຮົາຊິສະອາດສ່ຳໃດກະ ມັນຕ້ອງມີແນວຕິດເຮົາມານະ ຖ້າຄົນເຮັດໄຮ່ເຮັດນານະ ພີ່ນ້ອງເອີຍເນາະ. ກະນັ້ນແຫຼະ ລະວ່າມາຄຸມື້ນີ້ກະທັນໄດ້ມີຫຍັງຄືເກົ່າຫັ້ນແຫຼະ. ໂດຍ. ເນາະ ກະທີ່ທຳຄລິບໄປເລື້ອຍໆເນາະ. ນ້ອງກໍແບບນີ້ແຫຼະ ໃຫ້ຢູ່ເຮັດກິນ. ອົດທົນເອົາຫັ້ນແຫຼະເນາະ. ເຮັດຄືເຮົາເຄີຍເຮັດ. ກະລະວ່າເຊື່ອວ່າຜູ້ໃຫຍ່ເພິ່ນກຳລັງເບິ່ງຢູ່ເນາະ ເພາະວ່າກໍມີຫຼາຍຄົນຢູ່ເດ້ ບໍ່ໄດ້ມີແຕ່ລາວບ່າວເດ້ມາຖ່າຍທຳ ກະບໍ່ມີທັງລາວບ່າວກໍຕ້ອງມີທັງອື່ນນຳແດ່ຫັ້ນແຫຼະ. ບໍ່ແມ່ນຊິມີແຕ່ທາງລາວບ່າວກະເນາະ. ເອົາສຸດໆ ຕອນນີ້ຂອງທີ່ເຈົ້າຈຳເປັນຂາດເຂີນ ແບບວ່າຢາກໄດ້ອີ່ຫຼີໃນຕອນນີ້ຄືຫຍັງ? ບໍ່ເວົ້າເລື່ອງເຮືອນຊະ ບໍ່ເວົ້າຊະເລື່ອງເຮືອນ ເອົາໂຕທີ່ມັນພໍຍ່ອມເຍົາຫັ້ນນະລູກ ຍ່ອມເຍົາທີ່ເຈົ້າແບບວ່າບໍ່ເໜືອບ່າກໍແຮງຫັ້ນນະ. ກະຫ້ອງນ້ຳ. ຫ້ອງນ້ຳເນາະ. ໂດຍ. ສຸດໆ ຖືວ່າໂຕທີ່ເຈົ້າຢາກໄດ້ແມ່ນຫ້ອງນ້ຳກັບເຮືອນເນາະ ແຮງເນາະ. ໂດຍ. ພວກອັນເຂົ້ານ້ຳຈ້ຳປາ ໂທລະສັບ ໜ້າແພນີ້ບໍ່ປານໃດບໍ່? ນ້ຳໃນທີ່ຊິເຈາະໃຫ້ເດ້ ສົມມຸດວ່າມີເພິ່ນເຈາະໃຫ້ນີ້. ກະເອົາ. ເອົາເນາະ. ໂດຍ. ພູດເຖິງເລື່ອງ ມັນເວົ້າຍາກເນາະ ເວົ້າຍາກ ເຂົ້າໃຈຢູ່ນ້ອງເພິ່ນຕອບນີ້ ຄືມັນຢູ່ໃນນາຫັ້ນນະພີ່ນ້ອງເອີຍ ຄືຫ້ອງນ້ຳຫ້ອງໃນນີ້ ເຮົາໄປເຂົ້າຕາມສາທາລະນະກໍໄດ້ ແລະ ຍົກຕົວຢ່າງຄືນ້ຳໃນນີ້ ຢູ່ໄຮ່ຢູ່ນາຕາກ້ານີ້ ເພິ່ນຈະມານອນແຕ່ຍາມນາ ແລະ ຖ້າເຮົາປວດທ້ອງປວດຫຍັງ ເຮົາກໍເຂົ້າໃນປ່າກໍໄດ້ ບໍ່ວ່າຊິໜ້າແລ້ງໜ້າຝົນ ແຕ່ວ່າມີກໍດີ ແຕ່ນ້ຳກິນນ້ຳໃຊ້ນີ້ ເພິ່ນຊິເອົາມາແຕ່ເຮືອນເນາະ. ນັ້ນນະ ດຽວເຮົາໄປເກັບ ຍັງດີບໍ່ມີງົວເຝົ້າຕົວນີ້ເນາະ ແລະ ຍົກຕົວຢ່າງຄືຕົວນີ້ເນາະ ອັນ ນ້ອງຟ້າ ຄືເຮົາມານານີ້ ຍາມນານີ້ເຮົາເອົານ້ຳມາແມ່ນບໍ່? ໂດຍ. ແລ້ວກະຍາມນາ ເຮົາຊິມານອນແຕ່ຍາມນາ ນ້ຳກິນເຮົາກໍຊິໂຕ່ງເອົາ ຖ້າຍາມຝົນ ລາວວ່າ ເວົ້າຖືກບໍ່? ໂຕ່ງຢູ່ເຮືອນ ໂຕ່ງຫິ້ວມາ. ດຽວນີ້ກໍມີແຕ່ມາຢູ່ເຮືອນ. ໂດຍ. ແລ້ວເປັນຫຍັງນ້ອງໆເພິ່ນຄືຢາກໄດ້ຫ້ອງນ້ຳໄວ້ຢູ່ເຮືອນ? ບ່າວຍາວ ຄວາມຄິດບ່າວຍາວຄິດວ່າ ຢູ່ເຮືອນແຫຼະມັນບໍ່ມີໝ່ອງເຂົ້າ. ໂດຍ. ເວົ້າຖືກບໍ່? ໂດຍ. ສ່ວນມາກເຈົ້ານີ້ຢູ່ແຕ່ເຮືອນ ພໍຊິເຂົ້າຫ້ອງນ້ຳຕອນເດິກຕອນດື່ນແຫຼະມັນບໍ່ມີໝ່ອງເຂົ້າ. ໂດຍ. ໄປເຂົ້າຂອງໝູ່ຫຼາຍໝູ່ກໍຮ້າຍ. ບາງທີກໍອອດໂຮງ. ບາງເທື່ອໄປເຂົ້າຂອງໝູ່ ໝູ່ລັອກໄວ້ບໍ່ໄດ້ເຂົ້າຊ້ຳ. ໂດຍ. ຄືບ່າວຍາວເຄີຍເປັນພີ່ນ້ອງເອີຍ ບ່າວຍາວເຄີຍເປັນແນວນີ້ ເຄີຍໃຊ້ຫ້ອງນ້ຳທີ່ ຫ້ອງນ້ຳຄົນອື່ນຢູ່ໃນເຮືອນໃນຊານ ເພິ່ນໃຊ້ແຫຼະ ຄ້າຍໆວ່າເຮົາໄປໃຊ້ຂອງເພິ່ນຫຼາຍແຫຼະ ເພິ່ນບໍ່ໄດ້ເວົ້າດອກບາງເທື່ອເນາະ ແຕ່ມັນກໍເໝືອນແບບເວົ້າບຽດໃສ່ເຮົາຫັ້ນນະ ເວົ້າບຽດວຽນໃສ່ເຮົາ ແລ້ວກໍເພິ່ນກໍວ່າມັນເຕັມມັນຫຍັງໄວນະ ແບບບາງເທື່ອລູກຫຼານໄປເຂົ້າ ມັນກໍເຕັມໄວແລ້ວ ເຂົ້າຄູ່ມື້ຄູ່ມື້ຫັ້ນນະ ມັນເອົາແລ້ວນະ ເຮົາໄດ້ຍິນມັນເປັນແບບນີ້ຫັ້ນນະພີ່ນ້ອງເອີຍ. ແຕ່ໃນກໍລະນີນ້ອງເພິ່ນອາດຊິບໍ່ແມ່ນແບບນີ້ ເຮົາກໍບໍ່ຮູ້ ແຕ່ວ່າມັນ ເພິ່ນກໍໜ້າພໍຊິຮູ້ແຫຼະ ເພິ່ນເຖິງຈັ່ງໄດ້ ເພາະວ່າໃນການປົດທຸກມັນລຳບາກເລີຍ ຄືຍົກຕົວຢ່າງຄືແມ່ນ້ອງແຣັບເຕີ ນັ່ງໄປນັ່ງມາແບບເຈັບທ້ອງພີ່ນ້ອງເນາະ ຄືການປົດທຸກຂອງຄົນເຮົານີ້ມັນເປັນແສນທີ່ລຳບາກພຸ້ນແຫຼະ ໄປລົງທ່າ ໄປນັ່ງຢູ່ທົ່ງນາ ບັດເປັນຜູ້ສາວບັດນີ້ເນາະ. ໂດຍ. ອາຍເນາະ ໄປນັ່ງໄປປືດກົ້ນຄົນອື່ນເບິ່ງເນາະ ແມ່ນລະວະ? ໂດຍ. ກາງ ກາງເວັນກັບກາງຄືນ ໂຕໃດເຈົ້າຍາກທີ່ສຸດຢູ່ບ້ານ? ກາງເວັນ. ກາງເວັນເນາະ. ໂດຍ. ເພາະວ່າມັນເປັນ ເຮົາບໍ່ສາມາດບັງໄດ້ເນາະ. ມັນແຈ້ງ ມັນບໍ່ຄືກາງຄືນເນາະ. ຖ້າກາງຄືນນີ້ເຈົ້າໄປລົງໄປໃສ ໄຮ່ທົ່ງນາບໍ່? ໂດຍ. ຖ້າເປັນດຳນາເດ້ບາດນີ້? ດຳນາກະ ໂອ້ ຄັນນາ. ໂອ້ຍ ຄິດແລ້ວພີ່ນ້ອງ ຜູ້ຍິງເນາະ ມັນກະຍາກແດ່ຫ້ອງນ້ຳຊະ ທີ່ແນວຍາກ. ອ່ະ ບໍ່ມີຫຍັງຫຼາຍດອກ ມີແຕ່ນັ້ນແຫຼະຫຼາຍເອີຍ ມີແຕ່ລາວບ່າວກະຊິເປັນກະບອກສຽງໃຫ້ເຈົ້າ. ໂດຍ. ກະບອກໜຶ່ງເນາະ ໃຫ້ມີຜູ້ເພິ່ນເຊັດເພິ່ນຊ່ອຍເນາະ. ກະຖືວ່າເດັກນ້ອຍນີ້ມີຢູ່ສອງຄົນພີ່ນ້ອງເອີຍ ກະມີແຕ່ຜູ້ໃຫຍ່ພິຈາລະນາເບິ່ງວ່າຊ່ອຍຄົນໃດເນາະ ແຕ່ກະເລືອກດ້ວຍທັງນີ້ທັງນັ້ນ ກະຢາກໃຫ້ຊ່ອຍເບິດສອງຄົນນັ້ນແຫຼະພີ່ນ້ອງ. ນ້ອງໆເພິ່ນກະນິໄສດີເບິດສອງຄົນເນາະ. ຢາກໄດ້ຫຍັງກະຢາກໃຫ້ນ້ອງເພິ່ນໄດ້ຄືກັນນັ້ນແຫຼະພີ່ນ້ອງ. ຄືຍົກຕົວຢ່າງຄັບພີ່ນ້ອງ ຊື້ໂທລະສັບໃຫ້ນ້ອງເພິ່ນກະຢາກໃຫ້ຊື້ຄືກັນ. ມັນເກີດຊື້ໃຫ້ຜູ້ໃດຜູ້ໜຶ່ງມາຢູ່ນຳກັນ ບັດຊິເກີດການນ້ອຍໃຈເສຍໃຈກັນພີ່ນ້ອງ. ແມ່ນຢູ່ປາກວ່າບໍ່ເປັນຫຍັງ ອັນເຫັນນ້ອງໄດ້ກະດີໃຈນຳດອກ ແຕ່ວ່າໂດຍລວມແລ້ວມັນກະຕ້ອງມີແຫຼະພີ່ນ້ອງເນາະ. ເອົາແນວນັ້ນໄດ້ເດີຫຼ້າເດີ ມີແຕ່ລາວວ່າອອກປາກກ່ອນ. ໂດຍ. ມື້ອື່ນຈັ່ງມາ ລາວວ່າຊິມາໃໝ່ເນາະ. ໂດຍ ເດີນທາງປອດໄພເດີ. ຈ້າ ອີຫຼ້າມາອັນທຸກມື້ແລ້ວຫວາ? ໂດຍ ມານີ້ ໂອເຄ ຊິໄດ້ມາຫານ້ອງເພິ່ນຕື່ມພີ່ນ້ອງເນາະ. ມື້ອື່ນຈະຊິມາສະປາໃສ່ນ້ອງບໍ່? ຍັງເວົ້າບໍ່ໄດ້ ສະປາໃສ? ມື້ອື່ນຊິເອົາແຫມາຕຶກ. ຕຶກອັນນີ້ ຕຶກຢູ່ນີ້ກະໄດ້ ປີງໄວ້ແລ້ວກະໄປເລີຍນັ້ນ ປີງໄວ້. ເຈົ້າເວົ້າດີບໍ່? ໂດຍ. ມາຕຶກດີບໍ່? ໂດຍ. ມາຕຶກແຫເປັນບໍ່? ນ້ອງພຸ້ນ ໃຫ້ນ້ອງ. ນີ້ລາວກະຕຶກເປັນຫຍັງ? ຈະຕຶກ ລາວວ່າຕຶກເປັນຢູ່ ແຕ່ຈະງົມ. ງົມໄດ້ບໍ່ ມີປີງບໍ່? ມັນກະບໍ່ມີ ມັນກະບໍ່ປານໃດ. ມີກະມັນບໍ່ຈັບ ບໍ່ປານໃດ. ຫ້ວຍບໍ່? ໂດຍ. ນ້ຳມັນບໍ່ໄດ້ຂັງແລ້ວ ຄື ນ້ຳມັນໄຫຼ ມັນເປັນນ້ຳທີ່ນ້ຳມັນຜ່ານແລ້ວ ບໍ່ປານໃດ ມັນບໍ່ຄືນ້ຳໜ້າແລ້ງ. ໂອເຄ ມີແຕ່ວ່າໃຜຊິຖືແຫມາແຫ? ນ້ອງ ນ້ອງ ດຽວເຮົາເປັນຄົນຖື ນ້ອງເປັນຄົນຖື. ເຈົ້າ ມາລຽກກະມາແຕ່ເຊົ້າ. ເຈົ້າ ອັນ ຖ້າລາວບ່າວກ່ອນເດີ ລາວບ່າວມາເຈົ້າຈຶ່ງຕຶກເດີ. ໂດຍ. ບໍ່ແມ່ນຊິໄປຕຶກກ່ອນ ບໍ່ ຖ້າລາວບ່າວມາ ບໍ່ມາເຈົ້າບໍ່ຕ້ອງຕຶກ. ໂດຍ. ໂອເຄບໍ່? ໂດຍ. ເອີ ກໍແນວນັ້ນແຫຼະເນາະ ບໍ່ໄດ້ເດີ ໝູ່ນີ້ໝູ່ແຍ່ງຊີນໄປກ່ອນພີ່ນ້ອງເອີຍ. ໄປຊະ ມີແຕ່ນັ້ນແຫຼະ ໃຫ້ລາວບ່າວຊິຊື້ຂະໜົມມາຕ້ອນມື້ອື່ນເດີ. ໂດຍ. ເຂົ້າຕົ້ມຂະໜົມມາຕ້ອນຄືເກົ່າ. ໄປ ຢູ່ດີມີແຮງ ຂໍໃຫ້ມີຜູ້ເພິ່ນຮັກເພິ່ນແພງ ຂໍໃຫ້ມີເພິ່ນຊ່ອຍນ້ອງເພິ່ນເດີພີ່ນ້ອງເອີຍເນາະ. ໂອເຄ ໄປ ເກັບໝາກມ່ວງຕໍ່ເຮົາ. ເຮັດ ຄືກັບ ໜຶ່ງ ເປີດໄປກ່ອນ. ປັບ ເອີ ແມ່ນດີລະ ໄດ້ຢູ່. ໄປພີ່ນ້ອງເອີຍເນາະ. ໂອ້ ເບິ່ງອະ ໂອ້ ຜົນງານທີ່ນີ້ພີ່ນ້ອງເອີຍ ເຫຼືອງຈົນສຸກ. ອໍ ໄດ້ເລີຍ ປະມານນີ້ ຫວານຄັກອີ່ຫຼີ. ປະ ເມືອ ໄປ ໄປພີ່ນ້ອງເອີຍ ແລ້ວກໍຝາກເຂດນ້ອງເພິ່ນແດ່ເນາະ. ຍັງບໍ່ທັນມີຫຍັງເລີຍພີ່ນ້ອງເອີຍເນາະ ນ້ອງເພິ່ນກໍຍັງບໍ່ທັນມີການຊ່ວຍເຫຼືອເລີຍ. ຝາກເຂດນ້ອງເພິ່ນນີ້ເດີພີ່ນ້ອງເດີເນາະ. ໂອ້ໂຫ ຕະກ້າລາວກໍພີ່ນ້ອງເອີຍ ບໍ່ຍາວກໍຍັງບໍ່ໄດ້ໄລ່ກ້ອງເບິ່ງເທື່ອ. ເອົາ ຢູ່ດີມີແຮງ. ເອີ ຢູ່ດີມີແຮງ. ບາຍບາຍເດີພີ່ນ້ອງເອີຍ.